ຮຽນຕໍ່ຢູ່ໄທເຮັດຫຍັງ? ຮຽນຈົບມາກໍບໍ່ໄດ້ເຮັດວຽກເຮັດງານຄືເກົ່າ, ໄປກໍເສຍເງິນໄປຊື່ໆ, ເສຍດາຍທັງເວລາ ແລະ ເສຍດາຍທັງເງິນນຳ. ຕອນນີ້ມາຮຽນຕໍ່ຢູ່ໄທ ກ້າວເຂົ້າສູ່ປີທີ 3 ແລ້ວ. ນ້ອງເອງຈະມາເລົ່າໃຫ້ທຸກຄົນຟັງກັນວ່າ ເວົ້າທີ່ໄດ້ເຈີກ່ອນທີ່ຈະມາຮຽນຕໍ່ຢູ່ໄທແມ່ນຄຳເວົ້າແບບໃດ. ຂໍອະນຸຍາດບໍ່ເອີ່ຍຊື່ວ່າເປັນປະເທດໃດເດີເຈົ້າ. ມາເລົ່າ ແລະ ຫຍໍ້ໃຫ້ຟັງແບບລວມໆ. ນ້ອງມີຊື່ວ່າຕຸກຕາ, ລາວທີ່ມາຮຽນຕໍ່ຢູ່ໄທ. ແລະ ແນ່ນອນເລີຍວ່າສິ່ງທີ່ເກີດຂຶ້ນນັ້ນມັນຫຼາຍຢ່າງແຮງທຸກຄົນ. ໃນບາງເລື່ອງລາວເຮົາບໍ່ສາມາດທີ່ຄາດຄິດ, ບໍ່ຢາກໃຫ້ມັນເກີດຂຶ້ນກັບໂຕເຮົາເລີຍ. ຊ່ວງທີ່ຈະກ້າວມາຮຽນຕໍ່ຢູ່ໄທ, ມີບາງຄົນເພິ່ນໄດ້ເວົ້າໃຫ້ນ້ອງວ່າ ເປັນຫຍັງຕ້ອງໄປຮຽນຕໍ່ຢູ່ໄທ? ຮຽນມາ ຈົບມາກໍບໍ່ໄດ້ງານຄືເກົ່າ. ຮູ້ສຶກຕອນນັ້ນແມ່ນແທບທີ່ຈະບໍ່ມີຄວາມໝັ້ນໃຈ ແລະ ຮູ້ສຶກຫວັ່ນໄຫວໃນໃຈໜ້ອຍໜຶ່ງວ່າ ເອ ເຮົາຄິດຖືກ ຫຼື ຄິດຜິດເນາະ ໃນການທີ່ເຮົາຈະຕັດສິນໃຈໄປຮຽນຕໍ່ຢູ່ໄທນັ້ນ. ສຸດທ້າຍແລ້ວເນາະທຸກຄົນ, ຄົນໃນຄອບຄົວ ແລະ ຍາດຕິພີ່ນ້ອງເພິ່ນກໍບອກວ່າ ຮຽນໄປໂລດ, ຍາມໃດທີ່ເຮົາມີໂອກາດ ເຮົາຈົ່ງເບິ່ງ ແລະ ສັງເກດເບິ່ງຄົນທີ່ເຂົາບໍ່ມີໂອກາດທີ່ຈະໄດ້ຮຽນ ໃຫ້ເອົາມາເປັນຕົວຢ່າງ. ຄົນມີໂອກາດຮຽນແຕ່ບໍ່ຢາກຮຽນ, ແຕ່ວ່າສຳລັບບາງຄົນທີ່ບໍ່ມີໂອກາດຈະໄດ້ຮຽນ ພັດຢາກຮຽນ. ຫຼັງຈາກທີ່ນ້ອງເຕັງໄດ້ຟັງຄຳເວົ້າຂອງຫຼາຍໆຄົນໃນຫຼາຍໆຮູບແບບ ເຮັດໃຫ້ນ້ອງມີຄວາມເຊື່ອໝັ້ນໃນຕົວເອງຫຼາຍຂຶ້ນ ແລະ ສຸດທ້າຍນີ້ກໍໄດ້ກ້າວເຂົ້າສູ່ການຮຽນຕໍ່ປະເທດໄທ. ບອກໄດ້ເລີຍວ່າຄຳເວົ້າຂອງຜູ້ຄົນນັ້ນມີຫຼາຍຮູບແບບແຮງ, ມີທັງຄົນດີ ແລະ ຄົນບໍ່ດີ, ມີທັງຄົນຄອຍທີ່ຈະດ່າເຮົາຕະຫຼອດເວລາກໍມີຄືກັນທຸກຄົນ. ແລະ ນ້ອງເອງກໍຈະມັກບອກກັບຕົວເອງຢູ່ເລື້ອຍໆວ່າ ເຮົາຈົ່ງເປັນໂຕຂອງເຮົາເອງ ໂດຍທີ່ເຮົາບໍ່ຕ້ອງໄປແຄຄົນອື່ນ. ເຮົາຈະເຕີບໂຕມາຢ່າງເປັນຜູ້ໃຫຍ່ ແລະ ມີອະນາຄົດທີ່ດີແນ່ນອນ. ເພາະນ້ອງເອງຮູ້ຕົວເອງສະເໝີວ່ານ້ອງນັ້ນບໍ່ແມ່ນຄົນລ່ຳຄົນລວຍອີ່ຫຍັງເລີຍ, ເປັນຄົນໜຶ່ງ ແລະ ຄົນທຳມະດາ, ເປັນເດັກນ້ອຍບ້ານໆທີ່ຢູ່ຕາມຊົນນະບົດ. ແຕ່ວ່າເຮົາມີຄວາມຝັນທີ່ໄກ, ແຕ່ບາງຢ່າງຕອນຍັງນ້ອຍເຮົາບໍ່ສາມາດທີ່ຈະເລົ່າໃຫ້ພໍ່ໃຫ້ແມ່ຟັງໄດ້ ດ້ວຍຄວາມອາຍ ແລະ ຍັງບໍ່ກ້າ. ບໍ່ວ່າຊີວິດເຮົາຈະເປັນແນວໃດກໍຕາມແຕ່, ກໍບໍ່ເຄີຍລືມວ່າຊີວິດບ້ານເຮົານັ້ນເປັນແນວໃດ ແລະ ກຳພືດຂອງຕົວເອງນັ້ນເປັນແນວໃດ. ເຄີຍຄິດເລີຍວ່າຕົວເອງໄປຮຽນຕໍ່ຢູ່ໄທຫັ້ນນະ, ອຸ້ຍ ເຮົາມີເງິນໃດເຮົາຈັ່ງໄປຮຽນຕໍ່ຢູ່ໄທໄດ້. ບໍ່ແມ່ນວ່າການໄປຮຽນຕໍ່ຢູ່ໄທ, ໄປຮຽນຕໍ່ຢູ່ຕ່າງປະເທດ, ໄປຮຽນຕໍ່ຢູ່ໃສກໍຕາມແຕ່, ບໍ່ເຄີຍລືມບ້ານເກີດເມືອງນອນເລີຍເຈົ້າ. ບໍ່ເຄີຍລືມວ່າເຮົາເກີດຢູ່ໃສ, ບໍ່ເຄີຍລືມວ່າເຮົາແມ່ນຄົນທາງໃດ. ໃນທຸກໆຄັ້ງໃນການປະຕິກິລິຍາໃນໂຕຂອງເຮົາ, ເຮົາຈະປ່ຽນໄປຕາມສະຖານະການ ແລະ ຕາມກາລະເທສະ. ເຮົາຈະວາງໂຕໃຫ້ຖືກກັບສະຖານທີ່ ແລະ ໃຫ້ເໝາະກັບສະຖານທີ່ນັ້ນໆ. ເຖິງແມ້ວ່າເຮົາຈະໄປຢູ່ໄກຫັ້ນນະທຸກຄົນເນາະ, ບາງຄົນອາດຈະບອກວ່າ ອຸ້ຍ ໄປຮຽນຕໍ່ອີ່ຫຍັງຢູ່ໄກ? ຄືບໍ່ຮຽນຢູ່ໃນລາວນີ້ ຈັ່ງຢູ່ໃກ້ກັບພໍ່ກັບແມ່? ຖາມວ່າຄິດຮອດອີ່ພໍ່ອີ່ແມ່ບໍ່? ຍອມຮັບວ່າຄິດຮອດອີ່ພໍ່ອີ່ແມ່ຄືກັນເດີ. ເຖິງແມ້ວ່ານ້ອງຈະມາຮຽນຕໍ່ຢູ່ໄກຈາກພໍ່ຈາກແມ່, ແຕ່ນ້ອງເອງກໍໃຫ້ຄວາມສະບາຍໃຈກັບພໍ່ກັບແມ່ຕະຫຼອດ, ໂດຍທີ່ບໍ່ເຮັດໃຫ້ເພິ່ນນັ້ນລຳບາກໃຈ ຫຼື ເສຍໃຈ. ສຸດທ້າຍນີ້ນ້ອງເອງກໍຢາກຈະຂໍຂອບໃຈຄົນໄທທີ່ຄອຍໃຈດີ ແລະ ໃຫ້ຄຳແນະນຳ. ໃຈຫຼາຍໆເດີ, ເພາະນ້ອງເອງຄິດສະເໝີວ່າທຸກຄົນຄືຄົນພາຍໃນຄອບຄົວ. ຖ້າຫາກວ່າທຸກຄົນມີຫຍັງທີ່ຈະຢາກຄອຍບອກສອນນ້ອງເອງ, ກໍສາມາດທີ່ຈະບອກສອນໄດ້ໂດຍຕະຫຼອດ. ທ້າຍນີ້ໃນການຮຽນຕໍ່ຢູ່ໄທ ເຮັດໃຫ້ນ້ອງນັ້ນໄດ້ເຕີບໂຕເປັນຜູ້ໃຫຍ່ຫຼາຍຂຶ້ນ ແລະ ຍັງຮູ້ຄຸນຄ່າຂອງຕົວເອງໄປນຳອີກພ້ອມ.